ສະບາຍດີ. ອ້າວ ຄລິບນີ້ກໍຈັດໄປຕາມຄຳຂໍເນາະ FC ເພິ່ນຂໍມາວ່າ ສາວແຍງ ຢາກໃຫ້ສາວແຍງເຮັດຄລິບນີ້ ການສູ້ຊີວິດ ການເຮັດນັ້ນເຮັດນີ້ ຈັກມື້ສອງມື້ເດີ ໃຫ້ເບິ່ງແດ່ວ່າແຕ່ລະມື້ສາວແຍງເຮັດອີ່ຫຍັງແດ່ ໄດ້ນອນຈັກໂມງ ຕື່ນຈັກໂມງບໍ່ ຫຼືປະມານນີ້. ສາວແຍງກໍຈະເຮັດໃຫ້ໜ້ອຍໜຶ່ງ ເຖິງບໍ່ຄົບບໍ່ຖ້ວນກໍບໍ່ວ່າກັນເດີ. ບາງເທື່ອກໍບໍ່ທັນຖ່າຍ ບາງເທື່ອກໍທັນ ກໍເອົາສຸແວບສຸແວບເນາະພີ່ນ້ອງເນາະ. ກໍປະມານນີ້ແຫຼະ ແຕ່ລະມື້ກໍເຮັດແຈ່ວ ແຕ່ນີ້ກໍກຳລັງປັ້ນເຂົ້າຂົ້ວ ເຮັດແຈ່ວກັບໝາກມັນໃຫ້ລູກຄ້າຫັ້ນແຫຼະພີ່ນ້ອງ. ເຮັດອັນໜຶ່ງແລ້ວກໍເຮັດອັນໜຶ່ງຢູ່ນີ້ແຫຼະ ບໍ່ແລ້ວຈັກເທື່ອ ບໍ່ແລ້ວຈັກເທື່ອ ໝົດມື້ໝົດຄືນ. ແລ້ວນີ້ກໍຄືກຽມລ້າງໝູເນາະ ໝູສາມຊັ້ນ ຫຼືວ່າອັນເຊີໃສ່ເຂົ້າຕົ້ມຫັ້ນແຫຼະພີ່ນ້ອງ. ເພາະວ່າສາວແຍງເຮັດຄົນດຽວ ມັນກໍຈະໃຊ້ເວລາເຫິງໜ້ອຍໜຶ່ງພີ່ນ້ອງ. ບາງເທື່ອກໍກຽມເຮັດເຂົ້າຕົ້ມນີ້ມື້ໜຶ່ງເຕັມໆເລີຍພີ່ນ້ອງ. ມື້ຕໍ່ມາຈັ່ງຄ່ອຍໄດ້ນັ່ງຫໍ່. ຖ້າໄດ້ນັ່ງຫໍ່ແລ້ວຈະລຸກໄປໃສບໍ່ໄດ້ ຖ້າລຸກແລ້ວມັນບໍ່ແລ້ວພີ່ນ້ອງ ຕ້ອງໄດ້ນັ່ງຈ້ຳນັ່ງຈີ່ເຊີ. ມີແຕ່ວ່າຍາດເວລາໄປສົ່ງລູກສົ່ງເຕົ້າ ກໍໄປຮັບລູກຮັບເຕົ້າເທົ່ານັ້ນ ແລ້ວກໍມານັ່ງຕໍ່. ສຳລັບມື້ໜຶ່ງເຕັມໆແລ້ວແມ່ນວ່າກຽມນີ້ກໍໄດ້ໃຊ້ເວລາ ໂອ້ຍ ບໍ່ແມ່ນງ່າຍພີ່ນ້ອງ ບໍ່ແມ່ນວ່າຈະມື້ໜຶ່ງແລ້ວຊິແລ້ວ ດຳ 2-3 ຊົ່ວໂມງຈະແລ້ວ ມັນບໍ່ແລ້ວພີ່ນ້ອງ. ເຊັດຕອງກໍເຫິງ ອັນຊອຍນີ້ກໍບໍ່ເຫິງດອກ ຊອຍລະເອືອບ ແລ້ວກໍເອົາເຂົ້າຟຣີເຊີ ເຂົ້າຕູ້ເຢັນໄວ້ ແລ້ວກໍຄ່ອຍເອົາອອກມາຫໍ່ເນາະ. ຫໍ່ກໍປະມານສອງສາມເທື່ອ ແລ້ວກໍໝົດແຫຼະ. ອັນນີ້ນະ ປະມານສອງບອກໝູ ປະມານນີ້ຫັ້ນນະພີ່ນ້ອງ. ໝູນີ້ກະມັນແດ່ບໍ່ມັນແດ່ຫັ້ນແຫຼະເນາະ ປົນກັນໄປປະມານນີ້ເດີ. ບາງຕອນນີ້ກະຊິໄດ້ມັນຫຼາຍ ບາງຕອນກະຊິໄດ້ມັນໜ້ອຍ ກະມາຕາມແນວນີ້ ສາວແຍງກະເລືອກບໍ່ໄດ້ເນາະ. ປະມານນີ້ແຫຼະພີ່ນ້ອງເດີ. ອັນນີ້ກະເຮັດໄປ ກະເຫັນວ່າໂທລະສັບຢູ່ແຈນັ້ນນະ ກະລົມໄປກັບພະເອກ ກະຢູ່ນຳກັນຕະຫຼອດຫັ້ນແຫຼະ ຄືວ່າ 24 ຊົ່ວໂມງ ແລ້ວກະເຮັດວຽກໄປ ທັງໃຜທັງມັນ. ກະຫຼາຍຄົນກໍຈະຂັດຂ້ອງເນາະ ວ່າ ໂອ້ຍ ລຳຄານ ສາວແຍງນະ ວິດີໂອຄໍຕະຫຼອດ ເວລາສາວແຍງໄປນັ້ນໄປນີ້ນະ. ກະສາວແຍງກໍຮູ້ວ່າໄປນັ້ນໄປນີ້ ທຸກຄົນລຳຄານທີ່ສາວແຍງວິດີໂອຄໍຕະຫຼອດ ແຕ່ກະອັນນີ້ກະບໍ່ເປັນຫຍັງເນາະ ນີ້ຄືເຮົາເອງ ເຮົາກໍບໍ່ໄດ້ເຮັດເດືອດຮ້ອນອີ່ຫຍັງຜູ້ໃດຊີ້ຊະ ວິດີໂອຄໍຊື່ໆ ແລ້ວກໍບໍ່ໄດ້ເຊີສຽງດັງອີ່ຫຍັງ ມີແຕ່ເຮົາກໍລົມສ່ວນຕົວຂອງເຮົາ ແຕ່ວ່າກໍບໍ່ໄດ້ແບບໄປອ້າງຜູ້ໃດເຫັນດອກ ມີເທື່ອກໍຍັດໃສ່ຖົງກໍແລ້ວຊີ້ນະ ເໝືອນກັບວ່າ ຄ້າຍໆກັບວ່າຢູ່ນຳກັນຕະຫຼອດ 24 ຊົ່ວໂມງ ປະມານນີ້ເດີ. ນີ້ກໍຊອຍຢູ່ນີ້ແຫຼະພີ່ນ້ອງ ອັນນີ້ມັນຊອຍໄສ້ໝູຫັ້ນແຫຼະ ອັນບໍ່ແມ່ນໄສ້ໝູ ໂອ້ຍ ຫຼົງຄວາມລະ ໄສ້ເຂົ້າຕົ້ມ ເຂົ້າຕົ້ມໄສ້ໝູສາມຊັ້ນ ສີ່ຊັ້ນ ກໍວ່າກັນໄປ ກໍຈະກະເອົາປະມານນີ້ເດີ ຈະບໍ່ໄດ້ສັ່ງ ບໍ່ໄດ້ແທກ ບໍ່ໄດ້ຕວງອີ່ຫຍັງ ມີແຕ່ວ່າສູດນີ້ກະເອົາ ກໍປະມານນີ້ແຫຼະພີ່ນ້ອງເດີ. ບາງທີກໍໜ້ອຍໜ້ອຍໜຶ່ງ ເຍີະໜ້ອຍໜຶ່ງ ລື່ນໆໜ້ອຍໜຶ່ງ ກໍບໍ່ເປັນເລີຍ ເລັກໆນ້ອຍໆເນາະພີ່ນ້ອງເນາະ ເພື່ອຄວາມໄວວ່າຊັ້ນຊະ ບໍ່ຢາກເຮັດໃຫ້ມັນຊັກຊ້າ ຈະມາສ້າງເປັນເທື່ອລະຕອນນີ້ ເປັນໄປບໍ່ໄດ້ ເພາະວ່າເຮົາເຮັດຫຼາຍນີ້ເນາະ ກໍເຮັດຜູ້ດຽວແດ່ ກໍເຮັດແນວນີ້ແຫຼະ ຄືທີ່ເຫັນນີ້ແຫຼະພີ່ນ້ອງ. ຫຼາຍຄົນກໍບອກເຮັດແນວນັ້ນແນວນີ້ ສາວແຍງບໍ່ຮູ້ເນາະ ຮູ້ແຕ່ວ່າສາວແຍງຊຳນານ ເລື່ອງເຄີຍເຮັດແນວນີ້ ສາວແຍງກໍເຮັດແນວນີ້ໄປເນາະພີ່ນ້ອງເນາະ. ຈະເຮັດແບບຄົນອື່ນເພິ່ນກໍບໍ່ຊຳນານ ມັນກໍຈະແຮ່ງຊັກຊ້າໄປ ປະມານນີ້ລະພີ່ນ້ອງເດີ. ເຮັດເຂົ້າຕົ້ມເນາະ ເຂົ້າຕົ້ມນີ້ກໍຄືວ່າຍັງຊົງຢູ່ທຸກມື້ເດີ. ເຂົ້າຕົ້ມນີ້ມັນສູດບ້ານໆ ສູດພື້ນບ້ານເນາະ ເຮັດແຕ່ຕອນໄດ້ກິນມາແຕ່ເດັກແຕ່ນ້ອຍ ປູ່ຍ່າຕາຍາຍເຮັດໃຫ້ມາ ພາກິນມາ ສາວແຍງກໍເລີຍເຮັດສູດນີ້. ມີຫຼາຍຄົນກໍບອກວ່າ ເຈົ້າຄືບໍ່ເຮັດແບບນັ້ນເຮັດແບບນີ້ ແບບນັ້ນແບບນີ້ ກໍຫຼາຍຄົນເຮັດແລ້ວເນາະ ກໍລອງມາຊິມສູດສາວແຍງໄດ້ເດີພີ່ນ້ອງເດີ. ຫຼັງຈາກນັ້ນເຮົາກໍຊອຍໝົດແລ້ວ ກໍຈະມາເຊື່ອມໝາກພິກ ພີ່ນ້ອງ ມາປັ່ນໝາກພິກນີ້ກໍປັ່ນເອງ ເພາະວ່າຊື້ຕົວທີ່ເຂົາປັ່ນມາ ມັນຈະບໍ່ຫອມ ແລະ ຈະບໍ່ເຜັດດີສ່ຳທີ່ເຮົາເອົາມາປັ່ນ ເອົາເປັນໜ່ວຍມາປັ່ນນີ້ເອງນະພີ່ນ້ອງເນາະ. ບາງຄົນກໍຄືບໍ່ເຊີພິກໄທຂາວແລ້ວ ສາວແຍງລອງມາເຊີແລ້ວ ມັນກິນມັນບໍ່ຄັກເທົ່າເຊີພິກໄທດຳ ກໍເລີຍຕັດສິນໃຈເຮັດພິກໄທດຳນີ້ສະເໝີໄປເລີຍ ປະມານນີ້ເດີ. ສາວແຍງຮູ້ສຶກວ່າມັນຈະອອກແບບເໝັນໆ ອ່ອນໆ ໜ້ອຍໜຶ່ງ ພິກໄທຂາວ ເປັນນຳບໍ່ລຶ້ງກິນມັນເລີຍບໍ່ ກໍເລີຍບໍ່ເອົາເນາະ. ເຄີຍມາເຮັດລະ ລອງເບິ່ງລະ ແຕ່ສຸດທ້າຍກໍມາປ່ຽນມາເຊີພິກໄທດຳຄືເກົ່າ ປະມານນີ້ລະພີ່ນ້ອງ. ກະແຕ່ລະມື້ກໍຈະຫໍ່ຢູ່ ຊີ້ນກໍໝົດປະມານຊາມໜຶ່ງ ປະມານນີ້ລະ ແບ່ງອອກເຮັດສອງເທື່ອສາມເທື່ອ ອອກຊອຍແຕ່ລະເທື່ອເນາະ ຫໍ່ສອງສາມມື້ລະກະໝົດ ໝົດລະກະ ມື້ນີ້ໝົດ ມື້ໜ້າກໍແຈ່ວ ໝົດກໍເຮັດແຈ່ວ ສະຫຼັບຊັບຊ້ອນກັນໄປ ແຕ່ກໍບໍ່ໄດ້ເຮັດຢ່າງດຽວແບບນີ້ທຸກມື້ທຸກມື້ດອກ ກໍປະມານນີ້ເດີ. ກໍລຳ ກໍຊອຍໆ ລຳແລງຄ່ອຍຄ່ຳເຂົ້າມາ ຈັກໜ່ອຍກໍຊິຮອດໂມງໄປເອົາລູກເອົາເຕົ້າແລ້ວເດ້. ວັນນີ້ສາວແຍງກໍເຮັດໄປມ້ຽນໄປແນວນີ້ລະພີ່ນ້ອງ ບໍ່ຢາກກອງມາຍຸມາຍະເນາະ ກໍເຮືອນຄົວກໍຄັບນ້ອຍຄ່ອຍແຄບແດ່ ເຮັດໄປມ້ຽນໄປກໍປະມານນີ້ລະພີ່ນ້ອງເອີຍ. ບໍ່ໄດ້ຢູ່ບໍ່ໄດ້ນັ່ງປານໃດດອກ ນັ່ງກໍແຕ່ຕອນຫໍ່ຫັ້ນແຫຼະ ນັ່ງຫຼາຍກໍເມື່ອຍ ກໍລຸກໆ ແລເບິ່ງໄປເບິ່ງມາ ກໍຕ່າງເອັກເຊີໄຊໄປເລີຍພີ່ນ້ອງ. ຢູ່ຄວັດໆໆໆແບບນີ້ເໝັດມື້ ເກືອບເໝັດມື້ເໝັດຄືນອີ່ຫຼີແຫຼະ. ນອນກໍນອນວືດໜຶ່ງ ບໍ່ໄດ້ນອນດົນດອກ ມັນແບບວ່າຄ້າຍໆກັບວ່າ ນອນກໍບໍ່ ມັນຄິດຮອດວຽກນະພີ່ນ້ອງ. ສົມມຸດວ່າວຽກເຮົາຍັງບໍ່ແລ້ວນະ ຮອດໂມງຮອດຍາມກໍແລ່ນໄປສົ່ງເຄື່ອງໃຫ້ລູກຄ້າກ່ອນ ໄປສົ່ງຢູ່ອອບຟິດນັ້ນເອງເນາະ. ສ່ວນຕອນເຊົ້ານະ ເຂົາກໍມາເອົາຢູ່ ແຕ່ເຮົາແພັກບໍ່ແລ້ວ ສະນັ້ນເຮົາຕ້ອງໄປຕອນແລງ ຕອນແລງນະຕ້ອງໄປສົ່ງເອງ ແຕ່ກໍບໍ່ໄກດອກພີ່ນ້ອງ ປະມານ 5 ນາທີ 5 ນາທີ 6 ນາທີ ຖ້າລົດບໍ່ຕິດເນາະ ປະມານນີ້ແຫຼະ. ກໍແວບໆ ສູ່ແວບໄປບຶດໜຶ່ງ ກໍປະໝໍ້ປະແຮກໄປນີ້ ບາງເທື່ອກໍປະໂທລະສັບໄປເຮືອນນັ້ນ ໃຫ້ພະເອກເຝົ້າໝໍ້ເຮີ ກໍເຝົ້າເຮົາເດີ ວ່າຊີ້ເດີ. ມີເຍອະກໍໂທຫາເດີ ແປັບໜຶ່ງ 5 ນາທີ ແລ້ວກໍຊິ ມີເທື່ອກໍ ນາງຝົນຢູ່ບໍ່ ຈັ່ງຊີ້ນະ ຫຼືວ່າຈ່ອຍມາກໍຈ່ອຍເຝົ້າແທນ ກໍແລ່ນໄປສົ່ງເຄື່ອງສົ່ງຂອງອີ່ຫຍັງປະມານນີ້ແຫຼະ. ກະບາງມື້ກໍລົດບໍ່ຕິດ ບາງມື້ກໍລົດຕິດ ກໍຊິຊັກຊ້າໜ້ອຍໜຶ່ງ ປະມານນີ້. ແຕ່ນີ້ກໍຍັງໄຄເນາະ ມີລົດຂີ່ບໍ່ຄືແຕ່ກີ້ ປະມານນີ້. ມັນກໍໄດ້ເສື່ອມເວລາໜ້ອຍເຂົ້າ ປະຢັດເວລາເຂົ້າໄປ ສົ່ງເຄື່ອງສົ່ງຂອງບໍ່ຄືແຕ່ກີ້. ໂອ້ຍ ຍ່າງເຫື່ອໄຫຼໄຂ່ຍ້ອຍພີ່ນ້ອງເອີຍ ບໍ່ແມ່ນງ່າຍໆ ປະມານນີ້ແຫຼະ. ຜ້າກັນເປື້ອນກໍບໍ່ອອກ ພ້າວນີ້ ໄປສົ່ງເຄື່ອງສົ່ງຂອງມາຮອດແລ້ວກໍຫິວເຂົ້າ ຫິວເຂົ້າ ໂອ້ ຈັກຊິກິນອະເລີ ຈັ່ງຊິແຊບເນາະ ຈັ່ງຊິມີແຮງເນາະ. ກໍຊອກເລັມເອົາຜັກເອົາຫຍ້າອ້ອມເຮືອນນີ້ລະພີ່ນ້ອງເອີຍ ປະມານນີ້. ເຈີເລີຊິຕົກບໍ່ຮູ້ແລ້ວນັ້ນນະ ກໍກິນປະມານນີ້. ສ່ວນໃຫຍ່ເປັນຄົນກິນງ່າຍເດີ ບໍ່ຄ່ອຍກິນອາຫານຫຼູຫຼາ ບໍ່ຄ່ອຍຕິດອາຫານຫຼູຫຼາ ເປັນນຳຕົວເອງ ບໍ່ໄດ້ມີເງິນຫຼາຍ ແລະ ກໍເລີຍແບບບໍ່ລຶ້ງອາຫານຫຼູຫຼາມາແຕ່ນ້ອຍແຕ່ເກີດ ລຶ້ງອາຫານພື້ນບ້ານປະມານນີ້ ແລ້ວກໍກິນແຊບ ກິນອີ່ມ ອີ່ມແໜ້ນ ອີ່ມແໜ້ນ ອີ່ມດົນ ກໍຄືອາຫານພື້ນບ້ານນີ້ເດີ. ເອົາອາຫານທະເລມາກໍບໍ່ປ່ຽນ ເພາະວ່າກິນບໍ່ອີ່ມ ກິນໄດ້ຢູ່ບາງຄັ້ງຄາວ ແຕ່ບໍ່ອີ່ມ ອາຫານແພງໆເນາະ. ຫຼັງຈາກນັ້ນກໍແມ່ນວ່າມາມ້ຽນມັດ ເອົາມ້ຽນເປັນຖົງເປັນຖົງນີ້ເຂົ້າໄປມ້ຽນຢູ່ໃນຕູ້ເຢັນ ແລ້ວຄ່ອຍເອົາອອກມາຫໍ່ເທື່ອລະໜ້ອຍ ມັນເໝັດແລ້ວຄ່ອຍເອົາອອກມາ. ຫຼັງຈາກນັ້ນກໍເອົາຕອງມາກຽມ ມາລ້າງຕອງພີ່ນ້ອງ ເຮັດລ້າງຕອງກໍເທື່ອລະສອງບລັອກ ບລັອກໜຶ່ງສອງບລັອກປະມານນີ້. ມັນເຫິງ ຍ້ອນວ່າອາເລີກໍເຮັດຫຼາຍພີ່ນ້ອງ ລະຜູ້ດຽວເນາະ ກໍເລີຍໃຊ້ເວລາເຫິງປະມານນີ້ລະ. ຄັນວ່າມີສອງຄົນເຮັດຊ່ອຍກໍຄືຈະແລ້ວໄວຢູ່ ກໍຊິພໍໄດ້ພັກຜ່ອນແດ່ຊີ້ນະ ປະມານນີ້. ຖ້າພັກຜ່ອນກໍມັນກໍບໍ່ທັນເຈີເດ້ພີ່ນ້ອງເອີຍ ບໍ່ທັນເຈີລູກຄ້າ ເພິ່ນກໍ ໂອ້ຍ ຖ້າດົນກໍບໍ່ໄດ້ເດ້ ເຮົາກໍຕ້ອງໄດ້ເຮັດທັງວັນທັງຄືນ ປະມານນີ້ລະພີ່ນ້ອງ ສູ້ຕາຍ. ບໍ່ຕາຍກໍສູ້ໄປພີ່ນ້ອງເອີຍ ແນວນີ້ແຫຼະເນາະ. ຢູ່ກະເດີກະໄດ້ສູ້ຄືກັນຫັ້ນແຫຼະພີ່ນ້ອງເອີຍ. ກໍຈະລ້າງຕອງຫຼາຍໆຮອບເດີພີ່ນ້ອງເດີ ຈົນປະມານນີ້ເນາະ ລ້າງຢູ່ປະມານສາມຮອບສີ່ຮອບ ຈົນນ້ຳເສີຫັ້ນແຫຼະພີ່ນ້ອງ. ຕອງນີ້ມັນເປື້ອນອີ່ຫຼີເດ້ພີ່ນ້ອງ ບໍ່ລ້າງກໍບໍ່ໄດ້ເດີ. ສາວຍັງເຫັນເຂົາສ່ວນຫຼາຍບໍ່ລ້າງເນາະ ເຂົາມີແຕ່ເຊັດເອົາ. ສາວຍັງເຊັດແລ້ວສາວຍັງບໍ່ໝັ້ນໃຈ ເພາະວ່າມັນເປື້ອນອີ່ຫຼີ. ຖ້າເຮົາບໍ່ໄດ້ມາເຮັດອີກແລ້ວ ເຮົາຈະຮູ້ວ່າມັນເປື້ອນສ່ຳໃດເນາະ. ຕອງນີ້ມີທັງຂີ້ດິນຂີ້ຫຍ້າອີ່ຫຍັງ ເບິ່ງພີ່ນ້ອງເບິ່ງເອົາພີ່ນ້ອງ. ຖ້າບໍ່ລ້າງມັນເປັນແບບໃດ ເບິ່ງພີ່ນ້ອງເບິ່ງຈະໆ ຄວາມມັນເປື້ອນກໍສ່ຳນີ້ລະພີ່ນ້ອງ. ອັນນີ້ສາວຍັງລ້າງສອງນ້ຳສາມນ້ຳຍັງບໍ່ພໍ ສາວຍັງກໍຕ້ອງມາເຊັດອີກນະພີ່ນ້ອງເນາະ ລ້າງຈົນເຫຼື້ອມພີ່ນ້ອງ. ຮັບປະກັນເດີພີ່ນ້ອງເດີວ່າສາວຍັງນີ້ເຮັດສະອາດໝົດຈົດອີ່ຫຼີ ລ້າງຕອງຈົນເຫຼື້ອມທຸກຄັ້ງ. ລູກສາວກໍທ້ວງວ່າແນ່ ຢາກນອນແລ້ວພີ່ນ້ອງເອີຍ ຫາບງວບໆ. ລູກສາວກໍທ້ວງວ່າ ເປັນຫຍັງແມ່ຕ້ອງລ້າງ ເປັນຫຍັງຕ້ອງເຊັດ ອັນນັ້ນອັນນີ້. ໂອ້ຍ ຂ້າມຂັ້ນຕອນບໍ່ໄດ້ບໍ ພະເອກກໍທ້ວງເນາະ. ເວລາມີຄົນມາສອນ ສາວຍັງຈະເຊີ ເຂົາເຈົ້າເຮັດ ເຂົາເຈົ້າຈະ ເປັນຫຍັງແບບ ມັນຕ້ອງລຳລີລຳໄລສ່ຳນີ້ ບໍ່ແມ່ນ. ເຮົາເປັນຄົນທີ່ວ່າເຮັດລະອຽດລະອອດອີ່ຫຼີລະພີ່ນ້ອງ. ມັນຈັ່ງຊີ້ລະ ເຮົາແບບເຈີເຮົາມັນເອົາ ເຈີເຮົາມັນມັກ ເຮົາຊິເຮັດມາລົມມາລວຍບໍ່ໄດ້ພີ່ນ້ອງ. ແບບວ່າຕ້ອງເຮັດຖີ່ຖ້ວນທຸກຂັ້ນຕອນນະພີ່ນ້ອງ. ເປັນຫຍັງວ່າເປັນຄົນອັນນີ້ໄດ໋ ຖ້າໄດ້ເຮັດລະຕ້ອງເຮັດໃຫ້ມັນດີຫັ້ນນະ. ເພາະວ່າເຮົາເຮັດ ບໍ່ໄດ້ເຮັດຊົ່ວຄັ້ງຊົ່ວຄາວເນາະ ເຮັດໃຫ້ຄົນກິນຕະຫຼອດໄປ ຈະເຮັດຈົນກວ່າ ຈະມີຄົນ ຈົນຈະເຊົາກໍຕໍ່ເມື່ອບໍ່ມີຄົນກິນຫັ້ນແຫຼະພີ່ນ້ອງ. ຖ້າຍັງມີຄົນກິນ ຄົນອໍເດີຢູ່ ສາວແຍງກໍຈະເຮັດໄປເລື້ອຍໆນະພີ່ນ້ອງເດີ. ກໍປະມານນີ້ລະພີ່ນ້ອງ. ຕັດຢູ່ນີ້ລະ ສາວແຍງກໍຈະເຮັດຄລິບຕໍ່ເນື່ອງປະມານ 2 ມື້ບໍ 2 ມື້ປາຍນີ້ລະ ຄືຄລິບນີ້ເດີ. ມື້ໜຶ່ງແທ້ໆນີ້ມັນກໍຈັ່ງບໍ່ໄດ້ອີ່ຫຍັງ ເພາະໄດ້ແຕ່ລ້າງຕອງກັບຊອຍຊີ້ນອີ່ຫຍັງກໍໄປໝົດມື້ແລ້ວເດ້ພີ່ນ້ອງ. ເພາະວ່າເວລາໄປຮັບລູກແດ່ ອັນນັ້ນອັນນີ້ແດ່ ແພັກເຄື່ອງ ແພັກເຄື່ອງໄປສົ່ງລູກຄ້າ ຄັນມື້ເລີທີ່ວ່າມັນເຄື່ອງຫຼາຍນີ້ກໍໃຊ້ເວລາເກືອບ 2-3 ຊົ່ວໂມງຈັ່ງແພັກແລ້ວໄດ໋ພີ່ນ້ອງ. ຖ້າມີອໍເດີໜ້ອຍກໍປະມານຊົ່ວໂມງໜຶ່ງ ຊົ່ວໂມງປາຍກໍແລ້ວ ປະມານນີ້ເນາະ. ມັນຕ້ອງໄດ້ແບບວ່າເຮັດລະອຽດນະ ຂະໜາດເຮັດລະອຽດ ຂ້ອຍເຮັດໄປກໍຍັງຫຼົງຍັງລືມກໍມີ. ແບບສາວແຍງກໍເປັນຄົນແບບສະໝອງແບບຢາກປຶກໆໜ້ອຍໜຶ່ງ ຢາກແບບເລີໆໜ້ອຍໜຶ່ງຈັ່ງຊີ້ນະ ກໍຍ້ອນມັນແບບວ່າມັນວຽກຫຼາຍໂພດຈັ່ງຊີ້ຫັ້ນແຫຼະ. ກໍພາປ້ອນເຂົ້ານາງນ້ອຍໆນີ້ແຫຼະ ຮອດໂມງກິນເຂົ້າກໍຄຸມເຂົ້າມາກິນເຂົ້າເນາະ ເພາະວ່າຊັ້ນກໍນັ່ງອີນແຕ່ເກມຢູ່ນັ້ນນະ ເລັກນ້ອຍນີ້ນະ ກໍປະມານນີ້ແຫຼະພີ່ນ້ອງເອີຍ. ສ່ວນຜູ້ໃຫຍ່ກໍບໍ່ໄດ້ບົ່ນນຳເຂົາດອກ ເຂົາຢາກກິນອາຫານເມກາກໍເຂົາແຕ່ງກິນເອງ. ສ່ວນຜູ້ນ້ອຍນີ້ກໍມີວ່າຕ້ອງໄດ້ຄຸມພີ່ນ້ອງເອີຍ ບໍ່ກິນ ທີ່ໃດກໍຢາກກິນແຕ່ນູໂດ ນູໂດ. ໂອ້ຍ ບໍ່ໄດ້ ສາວແຍງກໍຕົ້ມໄຂ່ໃສ່ນູໂດເຮີ ແລ້ວເອົາເຂົ້າຈືນລົງໃສ່ ບາງເທື່ອກໍເອົາຜັກໃສ່ ບາງເທື່ອພ້າວກໍບໍ່ໄດ້ໃສ່ຜັກ ກໍແລ້ວແຕ່ເນາະ ກໍມີໃສ່ພ້າວກໍກິນປະມານນີ້ແຫຼະ ພໍໃຫ້ອີ່ມທ້ອງ ເພາະວ່າເວລາມັນບໍ່ມີເວລາຫຼາຍທີ່ຈະເຮັດເມນູແຊບໆກິນນະພີ່ນ້ອງ. ຫຼັງຈາກນັ້ນກໍຮອດໂມງໄປຮັບເດັກນ້ອຍ ໄປສົ່ງເດັກນ້ອຍ ໂອ້ຍ ໄປຮຽນ ໄປເຮັດວໍເລບອນບໍ ລອຍນ້ຳບໍ ຫຼືປະມານນີ້. ລູກໂຕເອງຜູ້ດຽວບໍ່ແລ້ວລະ ເວລາຫຼາຍໆປານນີ້ຕ້ອງໄປຮັບໄປສົ່ງອັນເດັກນ້ອຍອັນເມກາໝູ່ເພິ່ນອີກ ຈັ່ງຊີ້ນະ. ເຮົາກໍອົດບໍ່ໄດ້ເນາະ ກໍໝູ່ເຂົາຮັກເຂົາແພງ ກໍຕ້ອງໄປສົ່ງໄປຮັບເຂົາ. ໂອ້ ກໍບໍ່ແມ່ນໄກໆ ໄກໆ ພີ່ນ້ອງ. ກັບມາເຮືອນກໍຫິວເຂົ້າອີກແລ້ວ ກິນເຂົ້າກໍອັນເກົ່ານີ້ລະພີ່ນ້ອງ ບໍ່ສຸບຜັກກໍລວກຜັກກໍເທົ່ານັ້ນແຫຼະ. ອີ່ມແລ້ວກໍລຸຍຕໍ່ ບັດນີ້ ເລີ່ມໜຶ້ງໝາກຖົ່ວໝາກໄຂ່ໄປຊັ້ນແຫຼະ. ໜຶ້ງໝາກຖົ່ວ ໜຶ້ງແລ້ວກໍມາຕຳ ຕຳແລ້ວກໍມາຫໍ່ ວ່າຊີ້ ປະມານນີ້ເດີ. ນີ້ໝາກຖົ່ວເຫຼືອງກໍຕ້ອງຕຳມົນໆ ປະມານນີ້ເນາະ. ບາງຄົນບໍ່ຢາກຕຳກໍແລ້ວແຕ່ ສູດໃຜສູດມັນ. ໝາເຂົ້າໃຫ້ມັນໄດ້ທີ່ໄດ້ທາງ ແລ້ວກໍເອົາມາລ້າງ ປະມານນີ້. ລ້າງແລ້ວກໍໃສ່ ເອົາ ຊິໃສ່ຜົງໃສ່ເກືອບໍ ໃສ່ແປ້ງນົວກໍໃສ່ໄປ ກໍວ່າໄປ ປະມານນີ້ເດີ. ເຮັດມາເຮັດມາກໍປະມານນີ້ ກໍຫໍ່ເນາະ ຫໍ່ໄປກໍຖ່າຍຄລິບໄປ ປະມານນີ້ແຫຼະພີ່ນ້ອງ. ຟັງເພງໄປ ຮ້ອງເພງໄປ ມັນກໍມ່ວນໄປ ແລ້ວກໍລືມເມື່ອຍລືມເໜື່ອຍໄປລະພີ່ນ້ອງ. ຈັກຄ່ຳຍາມໃດກໍບໍ່ຮູ້ ເວລາກໍຈົນຄ່ຳໄວບໍ່ໄວອະພີ່ນ້ອງເອີຍ. ກໍບໍ່ຢາກໃຫ້ຄ່ຳຊ້ຳ ວຽກຍັງບໍ່ແລ້ວ ຍັງບໍ່ໄປຮອດ ກໍເລີຍຟ້າກໍມືດກໍຄ່ຳແລ້ວ ເປັນແນວນີ້ນະພີ່ນ້ອງ. ກໍຫໍ່ປະມານນີ້ລະພີ່ນ້ອງເດີ. ມີພ້ອມສົ່ງຢູ່ທຸກມື້ເດີ ສາວແຍງຍັງເຮັດຢູ່ຕະຫຼອດ. ບາງຄົນກໍວ່າ ໂອ້ ບາງຊ່ວງນີ້ຄືບໍ່ເຫັນໂຄສະນາ ບາງເທື່ອກໍແບບວ່າບໍ່ທັນໂຄສະນາກໍມີ ແຕ່ວ່າຍັງມີຢູ່ເດີພີ່ນ້ອງເດີ. ສົ່ງທຸກລັດທົ່ວ USA ຮັບຮອງວ່າບໍ່ບູດບໍ່ເນົ່າ. ຖ້າບູດຖ້າເນົ່າ ສາວແຍງກໍຈະຈັດສົ່ງໃຫ້ຄືນ ຈົນໄດ້ກິນເດີພີ່ນ້ອງເດີ. ຈະບໍ່ໃຫ້ເສຍເງິນພີ່ນ້ອງລ້າໆນະພີ່ນ້ອງເນາະ. ຫໍ່ແທ້ຫໍ່ວ່າພີ່ນ້ອງເອີຍ ມື້ເລີບໍ່ຫໍ່ກໍເຮັດແຈ່ວ ມື້ເລີບໍ່ເຮັດແຈ່ວກໍຫໍ່ຢູ່ນີ້ລະ ໝູນວຽນກັນໄປແຕ່ລະມື້ນະ. ປະມານນີ້ເດີ. ຫໍ່ກໍພໍດີພໍງາມນີ້ແຫຼະ ພໍດີອີ່ມເຂົ້າເຊົ້າໄປລາໄປການນີ້ ພ້ອມເສີບເລີຍ ປະມານນີ້ເດີພີ່ນ້ອງເດີ. ນີ້ ຜູ້ໃດສົນໃຈກໍເອົາເລີຍເຂົ້າມາໄດ້ເລີຍ. ສ່ວນຫຍັງກັນວ່າ ໂອ້ ກໍດີໃຈແຮງ ໄດ້ໝໍ້ FC ເອົາໝໍ້ມາໃຫ້ໂຕນີ້ແມ່ນ ໂອ້ຍ ໄດ້ໝໍ້ເຍີມາສອງໜ່ວຍເນາະ. ເພິ່ນວ່າ ໂອ້ ດີໃຈແຮງທີ່ສ່ວນຫຍັງເອົາມາໃຊ້ແບບມີປະໂຫຍດວ່າຊັ້ນນະ. ເຂົາປະໄວ້ແລ້ວ ເຮົາກໍບໍ່ໄດ້ໃຊ້ ຫຼັງຈາກຕົ້ມປະໄວ້ແລ້ວກໍອອກມາຫົດຜັກຫົດຫຍ້າໜ້ອຍໜຶ່ງ ຫົດດອກໄມ້ໜ້ອຍໜຶ່ງ ປະມານນີ້ ເພື່ອຂ້າເວລາເນາະ. ຫຼັງຈາກໝໍ້ນີ້ຄ້າງໄວ້ແລ້ວວ່າຊັ້ນຊະ ຜັກອ້ອມເຮືອນ ໜ້າເຮືອນ ຂ້າງເຮືອນ ກໍພໍໄດ້ຫຍິບໄດ້ກິນພີ່ນ້ອງເອີຍ. ສ່ວນຫຍັງກໍບໍ່ໄດ້ໄປຕະຫຼາດ ກໍຍ້ອນຈັ່ງຊີ້ແຫຼະ ຍາມຈຳເປັນພ້າວພາງກໍບໍ່ໄປຕະຫຼາດ ກໍແລ່ນອອກມາເກັບເອົາຜັກນີ້ໄປກິນຈ້ຳແຈ່ວຊະ ລະກໍແລ້ວ ກໍຢູ່ໄດ້ໄປລອດສຳລັບມື້ນີ້ມື້ໜ້າໄປ. ກໍບໍ່ໄດ້ວຸ່ນໄດ້ວາຍອາຫານຫຼູ ອາຫານແພງອະເລີ ເພາະວ່າເປັນຄົນທີ່ວ່າມັກກິນແບບອາຫານຫວານໆ ຜັກຫຍ້າແນວນີ້ແດ່ຫັ້ນນະ ກໍເລີຍແບບງ່າຍໄປແນວໜຶ່ງຊັ້ນນີ້ພີ່ນ້ອງ. ກະຕົ້ມແລ້ວກໍຕົ້ມອີກພີ່ນ້ອງເອີຍ. ບາງເທື່ອນີ້ກໍ ໂອ້ ຫຍຸ້ງຍາກ ຄ່ຳມາແລ້ວກະຍັງອັນບໍ່ສຸກ ບໍ່ສຸກ ແຕ່ວ່າແກັດໝົດພີ່ນ້ອງ ແກັດໝົດ ແລ້ວເຮັດຈັ່ງໃດ? ກໍແມ່ນໄດ້ທາວອອກກ່ອນ ໄປຕົ້ມຢູ່ໃນເຮືອນວ່າຊັ້ນເນາະ. ຕົ້ມເຕົາຢູ່ໃນເຮືອນ ກໍຈັ່ງຊີ້ລະພີ່ນ້ອງ ມີເທື່ອກໍບໍ່ສະດວກ ຊິໄປປ່ຽນແກັດຢູ່ບໍ່ໝອກບໍ່ໝາດອີ່ຫຍັງຊີ້ຫັ້ນນະ ຕ້ອງໄດ້ໄປໄກໜ້ອຍໜຶ່ງຊີ້ນະ ກໍມີເທື່ອກໍຂີ້ຄ້ານ ໂອ້ ກະເທີນເດ້ ໝໍ້ກໍຍັງຮ້ອນຢູ່ ໄປຮອດມາກໍຊິເຢັນປະລະວ່າຊັ້ນ ກໍຊິຍ້າຍໝໍ້ເຂົ້າໄປໃນເຮືອນແລ້ວນີ້. ມີເທື່ອກໍຍົກໄປ ມີເທື່ອກໍລາກໄປລາກມາປະມານນີ້ ມີເທື່ອກໍເອີ້ນຈ່ອຍມາຊ່ອຍ ຈ່ອຍກໍຍົກຮຶດໄປຊ່ອຍ ນີ້ ນ້ຳມັນກໍຍັງຮ້ອນຢູ່ ເສຍດາຍ ກໍຕັກໄປເຊີຢູ່ໃນເຮືອນພຸ້ນ ເອົາ ຄົນ ຄົນແລ້ວກໍຄົນອີກ ກໍບໍ່ໄດ້ຢູ່ໄດ້ເຊົາໄດ໋ພີ່ນ້ອງເອີຍ. ກໍປານນີ້ມັນກໍຍັງຕຸ້ຍຢູ່ ມັນບໍ່ໄດ້ຈ່ອຍພີ່ນ້ອງເອີຍ ກໍບໍ່ໄດ້ຢູ່ຫຼ້າຈັກດີແຕ່ລະມື້ນະພີ່ນ້ອງເອີຍ. ກິນກໍບໍ່ໄດ້ກິນຫຼູຫຼູຫຼາມາ ເຮົາບໍ່ໄດ້ກິນແບບເຫຼື້ອມອາລ່າມອີ່ຫຍັງ ເຫຼືອພອກເຫຼືອເຜື່ອອີ່ຫຍັງ ມັນກໍບໍ່ຈ່ອຍນະ. ພີ່ນ້ອງກໍຕິວ່າສາວແຍງຕຸ້ຍຕຸ້ຍ ຢ່າຕິແໝ ມັນໜ້າເຍີ ສາວແຍງກໍບໍ່ໄດ້ນອນຢູ່ຫຼ້າ ແບບວ່ານ້ຳລາຍເຫີຍນ້ຳລາຍຫົກ ງົກໆໆ ນອນເບິ່ງໜັງຟັງເພງ ບໍ່ມີ ເຮັດວຽກເມັດມື້ເກືອບເມັດຄືນນະ ນອນນີ້ບໍ່ພໍຮອດ 4 ຊົ່ວໂມງນະ ແຕ່ກີ້ນີ້ 2 ຊົ່ວໂມງໜຶ່ງ ຊ່ວງເລີແບບວ່າມັນລູກຄ້າຫຼາຍ ແຕ່ວ່າຊ່ວງນີ້ສາວແຍງມີພະເອກຊ່ອຍ ສາວແຍງກໍເລີຍເບົາບາງໄປໜ້ອຍໜຶ່ງ ສຽບໝູໜັງໝູແມ່ນມອບໃຫ້ພະເອກເຮັດ ສາວແຍງກໍເລີຍມີເວລາເຮັດອັນເຂົ້າຕົ້ມຫຼາຍຂຶ້ນ ກໍເລີຍລູກຄ້າກໍເລີຍບໍ່ໄດ້ຂາດເລີຍເນາະ. ກໍເລີຍວ່າມີອໍເດີກໍສັ່ງປຶບສັ່ງປຶບເລີຍ ປະມານນີ້. ໂອ້ ກະເລິກລື່ນເຂົ້າມາແລ້ວເດ້ ບັດນີ້ກະທ່ຽງຄອກທ່ຽງຄືນມາລະ ຊິຮອດຮຸ່ງເຊົ້າມາລະ ກະເລີ່ມເຂົ້າມານອນພັກຜ່ອນຢ່ອນອາລົມ ແລ້ວບັດນີ້ນັ່ງພັກຕອບຄອມເມັນໜ້ອຍໜຶ່ງ ມາລົມປຶກສາຫາລືກັນວ່າ ໂອ້ ຜູ້ນັ້ນກະລົງຄລິບແນວນັ້ນແນວນີ້ເນາະ ຜູ້ນີ້ກໍເຫັນຜູ້ນັ້ນຜູ້ນີ້ ກໍທ້ວງກັນໄປແຫຼະ. ບັດນີ້ເຮົາກໍຄອມເມັນເຂົາແຫຼະ ກໍທ້ວງກັນນັ້ນແຫຼະ ເປັນແນວນັ້ນແຫຼະ. ແລ້ວກໍຕອບຄອມເມັນ ຜູ້ນັ້ນຄອມເມັນຈັ່ງຊັ້ນຈັ່ງຊີ້ຊີ້ນະ. ມື້ນັ້ນເຮົາກໍເກັບເອົາຄອມເມັນມາເປັນຄອນເທັນຕໍ່ໄປ ກໍຊິປະມານລະ ພີ່ນ້ອງ ປີນີ້. ອັນນີ້ກໍຍັງແບບເດິກແລ້ວໄດ໋ນີ້ນະ ກາຍເດິກ ແລ້ວກໍເປັນມື້ຕອນເຊົ້າແລ້ວນະນີ້ນະ ນີ້ 2 ໂມງເຊົ້າແລ້ວນີ້ ກໍຍັງພາກັນເຜົານັ້ນເຜົານີ້ຢູ່ ສຸດທ້າຍກໍຮອດໂມງນອນແລ້ວ. ຂໍກ່າວຄຳວ່າ Good night ເດີ everybody ເດີ thank you.